ສະບາຍດີທ່ານຜູ້ຊົມທຸກໆທ່ານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ເມືອງລາວວັນນີ້ ກັບຂ້າພະເຈົ້າ ສົມພາພອນ ສຸວັນນາມ ແລະ ຂ້າພະເຈົ້າ ຄຳບາງ ຄຸນລືຊາ ນັ້ນເອງເນາະ. ມາພົບພໍ້ກັບລາຍການຂອງພວກເຮົາເຊັ່ນເຄີຍ. ເຈົ້າ. ມື້ນີ້ກໍຖືວ່າເປັນມື້ເລີ່ມຕົ້ນຂອງອາທິດເນາະ, ມື້ເລີ່ມຕົ້ນທີ່ຫຼາຍໆຄົນນັ້ນໄປປະຕິບັດໜ້າທີ່ວຽກງານ, ໄປຮ່ຳໄປຮຽນເນາະ, ແລະກໍມື້ເລີ່ມຕົ້ນຂອງອາທິດສຳລັບລາຍການຂອງພວກເຮົາໃນອາທິດນີ້ເນາະ ກໍເຊັ່ນເຄີຍ ຍັງຄົງມີຂ່າວສານຕ່າງໆທີ່ວ່າ ເຈົ້າ ເກີດຂຶ້ນເນາະ ໃນປະເທດລາວຂອງພວກເຮົານີ້ແຫຼະ ທີ່ຈະມານຳສະເໜີໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມກັນ. ມາຕໍ່ກັນທີ່ອີກໜຶ່ງຂ່າວ, ເຊິ່ງຂ່າວນີ້ກໍຈະເປັນຂ່າວກ່ຽວກັບການໄຂການແຂ່ງຂັນຄະນິດຄິດໄວ ຊິງແຊ້ມວຽງຈັນຄັ້ງທີ 3 ຫວັງວ່າຈະເປັນເວທີສະແດງອອກຂອງເຍົາວະຊົນລາວ. ສູນຄະນິດຄິດໄວ ສະມາດແມັບ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດການແຂ່ງຂັນຄະນິດຄິດໄວ ຊິງແຊ້ມວຽງຈັນຄັ້ງທີ 3 ຂຶ້ນ ໃນວັນທີ 17 ກັນຍາ 2017 ເພື່ອໃຫ້ເຍົາວະຊົນລາວໄດ້ມີເວທີ ແລະ ໂອກາດໃນການສະແດງຄວາມສາມາດທາງຄະນິດສາດ ແລະ ທັກສະການຄິດຄຳນວນເລກ, ມີໂອກາດໃນການແຂ່ງຂັນແລກປ່ຽນປະສົບການ ເພື່ອພັດທະນາຄວາມຮູ້ທາງຄະນິດສາດໃຫ້ຫຼາຍຂຶ້ນ ແລະ ເຮັດໃຫ້ເຍົາວະຊົນລາວມີຄວາມຮູ້ຄວາມສາມາດເທົ່າທຽມກັບສາກົນເທື່ອລະກ້າວ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ສະມາດແມັບ ກ່າວວ່າ ການຈັດກິດຈະການການແຂ່ງຂັນໃນຄັ້ງນີ້ ເປັນການສົ່ງເສີມໃຫ້ເຍົາວະຊົນລາວມີຄວາມສົນໃຈ ແລະ ເຫັນເຖິງຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງສະໝອງນ້ອງໆນັກຮຽນ ໃຫ້ມີການພັດທະນາໃນເລື່ອງຂອງທັກສະຄວາມໃສ່ໃຈ, ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບພາກພື້ນ ແລະ ສາກົນ, ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ສຳລັບການແຂ່ງຂັນໃນຄັ້ງນີ້ ມີນັກຮຽນເຂົ້າຮ່ວມແຂ່ງຂັນຈຳນວນ 225 ຄົນ, ໄດ້ແບ່ງເປັນສາມລະດັບຄື ລະດັບ A ມີອາຍຸ 5 ຫາ 7 ປີ, ລະດັບ B ອາຍຸ 7 ຫາ 11 ປີ ແລະ ລະດັບ C ມີອາຍຸ 11 ຫາ 15 ປີ. ເຊິ່ງທຸກລະດັບການແຂ່ງຂັນຈະເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ, ມີສີ່ຊັ້ນສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 15 ນາທີ ສຳລັບລະດັບ A. ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ຂໍ້ສອບບອກຄຳປາກເປົ່າຕາມໂຈດບວກ ແລະ ລົບ ມີສີ່ຊັ້ນສອງຫຼັກ ຈຳນວນ 50 ຂໍ້ ແລ້ວຄັດເລືອກເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ຄື ຜູ້ຊະນະເລີດທີ 1 ໄດ້ຮັບລາງວັນ, ໄດ້ຮັບຂັນລາງວັນ ແລະ ທຶນການສຶກສາສະມາດແມັບ 6 ເດືອນ ເປັນມູນຄ່າ 3 ລ້ານກີບ. ຊະນະເລີດອັນດັບ 2 ໄດ້ຮັບຂັນລາງວັນ ແລະ ທຶນການຮຽນສະມາດແມັບ 4 ເດືອນ ມູນຄ່າ 2 ລ້ານກີບ. ຊະນະເລີດທີ 3 ຮັບຂັນລາງວັນ ແລະ ທຶນຮຽນສະມາດແມັບ 2 ເດືອນ ເປັນມູນຄ່າ 1 ລ້ານກີບ, ລວມເປັນທຶນຮຽນສະມາດແມັບທັງໝົດ 18 ລ້ານກີບ. ແລະ ຜູ້ເຂົ້າຮ່ວມແຂ່ງຂັນທຸກຄົນແມ່ນຈະໄດ້ຮັບຫຼຽນລາງວັນຊົມເຊີຍ. ຜົນການແຂ່ງຂັນຂອງລະດັບ A ຊະນະເລີດ 1 ແມ່ນນາງ ອະນິດາ ທຳມະວົງສາ ໄດ້ຮັບ 145 ຄະແນນ ໃນຄະແນນທັງໝົດ 150 ຄະແນນ. ຮອງຊະນະເລີດອັນດັບ 2 ແມ່ນນາງ ປະວິນາ ໄຊຍະວົງຄຳດີ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນທ້າວ ພາດາ ຈຸລະມະນີ ໄດ້ 144 ຄະແນນ. ລະດັບ B ຊະນະເລີດ 1 ແມ່ນນາງ ປາລະມີ ສີສຸທຳມະນີ ໄດ້ແຕ້ມ 150 ຄະແນນ. ຮອງຊະນະເລີດອັນດັບ 2 ແມ່ນນາງ ສໍມະນີ ຂັນຈະເລີນ ໄດ້ 148 ຄະແນນ ແລະ ອັນດັບ 3 ແມ່ນທ້າວ ເອກ ຊາບັນດິດ ໄດ້ 148 ຄະແນນ. ສຳລັບລະດັບ C ຊະນະເລີດ 1 ແມ່ນນາງ ສຸດາລັດ ສີຫາມະນີວົງ ໄດ້ 149 ຄະແນນ. ຮອງຊະນະເລີດອັນດັບ 2 ແມ່ນນາງ ອັກສອນສະຫວັນ ບຸນທະລັງສີ ໄດ້ 145 ຄະແນນ ແລະ ອັນດັບທີ 3 ແມ່ນນາງ ວໍລະສິນ ອິນທະຈັກ ໄດ້ 144 ຄະແນນ. ກໍຕ້ອງຂໍສະແດງຄວາມຍິນດີກັບນ້ອງໆນັກຮຽນທຸກຄົນເນາະ ທີ່ວ່າໄດ້ລາງວັນໃນການແຂ່ງຂັນຄະນິດຄິດໄວໃນເທື່ອນີ້ ກໍຖືວ່າເປັນອີກໜຶ່ງກິດຈະກຳດີໆເນາະ ທີ່ວ່າຈະໄດ້ພັດທະນາຄວາມຄິດຂອງນ້ອງໆນີ້ໃຫ້ມີຄວາມກ້າຄິດ ກ້າທຳ ກ້າສະແດງອອກ ໂດຍສະເພາະແລ້ວກໍແມ່ນໃນເລື່ອງຂອງຄະນິດສາດນັ້ນເອງ ຄຳບາງ. ແມ່ນແລ້ວ ຖືວ່າປັດຈຸບັນນີ້ກະມີຫຼາຍໆເວທີເນາະ ຂອງຜູ້ໃຫຍ່ທີ່ເພິ່ນຈັດຂຶ້ນ ເພື່ອໃຫ້ບັນດານ້ອງໆນັກຮຽນນີ້ມີຄວາມກ້າສະແດງອອກ ແລ້ວກະໄດ້ຝຶກສະໝອງຂອງຕົວເອງ. ເຈົ້າ. ເຊິ່ງວ່າເດັກນ້ອຍປັດຈຸບັນນີ້ນີ້ຖືວ່າເກັ່ງ ແລ້ວກະວ່ອງໄວອີ່ຫຼີເນາະ. ເຊິ່ງວ່າກໍມີທັງຫຼາຍໆພາກສ່ວນໃຫ້ການສະໜັບສະໜູນ ບໍ່ວ່າຈະເປັນພໍ່ແມ່ ຄູອາຈານ ແລ້ວກະອົງການຈັດຕັ້ງຕ່າງໆເນາະ. ເຈົ້າ. ອັນນີ້ກໍຖືວ່າເປັນອີກໜຶ່ງເລື່ອງລາວດີໆທີ່ວ່າເກີດຂຶ້ນ ແລ້ວກະສະແດງຄວາມຍິນດີອີກຄັ້ງໜຶ່ງກັບນ້ອງໆທີ່ວ່າໄດ້ຮັບລາງວັນໃນຄັ້ງນີ້ເນາະ. ເຊິ່ງນ້ອງໆແຕ່ລະຄົນນີ້ເກັ່ງທຸກຄົນເລີຍ. ເຈົ້າ ທ່ານຜູ້ຊົມ ແລະ ນີ້ກໍເປັນປະຊາສຳພັນດີໆຈາກທະນາຄານຮ່ວມພັດທະນາ. ເຈົ້າເນາະ ນອກຈາກປະຊາສຳພັນຈາກທາງທະນາຄານຮ່ວມພັດທະນາແລ້ວ ກໍຢາກຈະປະຊາສຳພັນຕື່ມເນາະ ສຳລັບ ເຈົ້າ ອົງການຈັດຕັ້ງເນາະ ຫຼືວ່າພາກສ່ວນໃດ ຫຼືວ່າຈະເປັນພໍ່ແມ່ປະຊາຊົນບັນດາເຜົ່າເນາະ ຢາກຈະປະກອບຂໍ້ມູນຂ່າວສານ ຫຼືວ່າຢາກຈະນຳສະເໜີຂ່າວຂອງທ່ານອອກສູ່ລາຍການຂອງພວກເຮົາເນາະ ໃຫ້ພວກເຮົານັ້ນເປັນສື່ກາງໃນການນຳສະເໜີຂ່າວສານຕ່າງໆ. ໃຜທີ່ວ່າມີຂໍ້ມູນຂ່າວສານກໍສາມາດທີ່ຈະຕິດຕໍ່ມາຫາທີມຂ່າວຂອງພວກເຮົາໄດ້ເນາະ ທີ່ໝາຍເລກໂທລະສັບກໍຄື 021457199 ເນາະ ຫຼືວ່າໝາຍເລກ 02055416255 ໃນໂມງລັດຖະການ. ທ່ານຜູ້ຊົມ, ໃນຕອນນີ້ເນາະ ຈະໃຫ້ທຸກທ່ານໄດ້ໄປຕິດຕາມກ່ຽວກັບການອັບເດດອັດຕາແລກປ່ຽນ ແລະ ກໍລາຄານ້ຳມັນປະຈຳວັນຕື່ມ.